ຄົນທີ່ສະຫຼາດທາງອາລົມ ບໍ່ໝາຍຄວາມວ່າຄົນທີ່ບໍ່ຮ້າຍໃດ. ໃນເມື່ອເຮົາຍັງເປັນມະນຸດປຸຖຸຊົນທົ່ວໄປ, ເຮົາບໍ່ທັນແມ່ນພະອໍລະຫັນ, ເຮົາບໍ່ທັນໄດ້ບັນລຸນິບພານ, ແປວ່າເຮົາຍັງມີຄວາມໃຈຮ້າຍໃນຕົວເອງຢູ່. ທ່ານ ດານຽວ ໂກນແມນ ລາວວ່າ ເມື່ອໃຈຮ້າຍປຸບ ທຳອິດໃຫ້ຮູ້ເລີຍວ່າເຮົາກຳລັງໃຈຮ້າຍ. ຮ້າຍແລ້ວ ປັບອາລົມຕົວເອງໃຫ້ໄວ, ປັບອາລົມຕົວເອງໃຫ້ໄວແລ້ວ ເຂົ້າໃຈເພື່ອນຮ່ວມງານ ວ່າຄົນທຸກຄົນບໍ່ມີໃຜຕ້ອງການເຮັດຜິດ, ຄົນທຸກຄົນຕ້ອງການເຮັດວຽກໃຫ້ດີທີ່ສຸດ, ແຕ່ເຂົາເຮັດໄດ້ເທົ່ານັ້ນ. ຫຼາຍຄົນວ່າໃຈຮ້າຍໄດ້ຫຍັງ? ໃຈຮ້າຍມັນສະໃຈ, ກູໄດ້ເປັ່ງອອກໄປແລ້ວມັນສະອົກສະໃຈ. ສະໃຈແລ້ວໄດ້ຫຍັງ? ມີແຕ່ຜົນເສຍແມ່ນບໍ່? ສະນັ້ນ ໃນເມື່ອເຮົາເປັນຄົນມະນຸດປຸຖຸຊົນທົ່ວໄປ, ການເຮັດວຽກຍ່ອມມີການໃຊ້ອາລົມໃສ່ກັນ. ຜ່ານມາພວກເຮົາເຄີຍໃຈຮ້າຍໃຫ້ກັນບໍ່? ເຄີຍ. ເຄີຍ. ຖ້າຫາກເຮົາໃຈຮ້າຍໃຫ້ກັນ, ສິ່ງໜຶ່ງທີ່ເຮັດໄດ້ໄວຄືຄິດບວກ, ບອກວ່າເຂົາບໍ່ໄດ້ຕັ້ງໃຈເຮັດແບບນັ້ນ. ແລະ ຖ້າຫາກເຮົາບໍ່ທັນເຄີຍຂໍອະໄພກັນ, ມື້ນີ້ກ່ອນໄປກິນເຂົ້າທ່ຽງ, ຢາກໃຫ້ພວກເຮົາລືມຄວາມໃຈຮ້າຍນັ້ນ ແລະ ສິ່ງໃດທີ່ເຮົາບໍ່ເຄີຍຂໍອະໄພກັນ, ເຮົາກໍມາຂໍອະໄພກັນໃນມື້ນີ້.